ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທຸກທ່ານທີ່ເຂົ້າມາເບິ່ງມາຊົມລາຍການຊ່ອງເຊເວັນອັບ ຂອງບ່າວພອນຄົນເກົ່າເຈົ້າເດີມ. ມື້ນີ້ເພິ່ນໄດ້ມາອັບເດດຄລິບໃໝ່ໆ ມາຝາກພີ່ຝາກນ້ອງ ແຟນເພຈຂອງເຊເວັນອັບເນາະ. ມື້ນີ້ພວກເຮົາມາທ່ຽວ ຫຼືວ່າມາຫຼິ້ນກໍວ່າແມ່ນ ຢູ່ເຂດບ້ານນາຄາຍ ເມືອງໃໝ່ ດ່ານຊ້າງມີໄຊ ນະຄອນຫຼວງວຽງຈັນ. ສະຖານທີ່ແຫ່ງນີ້ເພິ່ນເອີ້ນວ່າ ອຸທະຍານພູເຂົາຄວາຍ ອຸທະຍານແຫ່ງຊາດກໍວ່າແມ່ນເນາະ ທີ່ວ່າມີນ້ຳຕົກຕາດ ຫາດຊາຍຂາວ ທີ່ຢູ່ເບື້ອງລຸ່ມພຸ້ນ. ຕອນນີ້ເຮົາຢູ່ກຳລັງມຸ່ງໜ້າເຂົ້າສູ່ດ່ານຫີນ ທີ່ຈະຂຶ້ນໄປຫາກ້ອນພູໜ່ວຍນັ້ນ ເພື່ອວ່າໄປເບິ່ງທັດສະນີຍະພາບ ຕົ້ນໄມ້ໃບຫຍ້າ ແລ້ວກໍມາຫາໜໍ່ໄມ້ພ້ອມ ສະບຽງອາຫານ ອາຫານແລງ. ອາຫານແລງພວກເຮົາກໍຊິແມ່ນຊິແກງໜໍ່ໄມ້ນີ້ແຫຼະ ເພາະວ່າພວກເຮົາກໍເອົາເວລານີ້ມາຊອກຢູ່ຫາກິນເລີຍ. ກະໄກສົມຄວນພີ່ນ້ອງ ແຕ່ນະຄອນຫຼວງອອກມາກໍປະມານເກືອບ 70 ກິໂລແມັດ. ພີ່ນ້ອງ ເຮົາຂຶ້ນມາດູມຸມຫຼັງ ຕົວນີ້ຈະເປັນບໍລິເວນນັ້ນນະ ເຮືອນເຂົາເຈົ້າ ມຸມຫຼັງງາມພີ່ນ້ອງ ງາມ ງາມ ງາມ. ອາກາດກໍບໍ່ແດດ ຄຶ້ມຝົນ ເຫັນໄດ້ເຖິງທິວທັດອັນສວຍສົດງົດງາມ. ຜູ້ຄົນກໍຢູ່ເບື້ອງລຸ່ມກໍທຳມາຫາກິນ. ນ້ຳຍັງ ງາມຫຼາຍ ງາມຫຼາຍ. ມາທ່ຽວມື້ນີ້ ຂີ່ລົດຈັກມາພີ່ນ້ອງ ລົດໃຫຍ່ເຮົາບໍ່ມີ ຂີ່ລົດຈັກມາ. ອອກແຕ່ນະຄອນຫຼວງວຽງຈັນແຕ່ 6 ໂມງເຊົ້າ ຮອດພີ້ກໍພໍດີ 8 ໂມງ ໃຊ້ເວລາຢູ່ 2 ຊົ່ວໂມງ ເພື່ອຈຸດມຸ່ງໝາຍຕົວນີ້ເນາະ.